ເອົາມາ. ຫັ້ນ ເອີ ຢ້ຽມ ໄດ້ບໍ່? ໄດ້. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ແລະກະສະບາຍດີຕອນຊິແລງໆ ໃກ້ຊິຄ່ຳເນາະ. ສຳລັບຕອນແລງມື້ນີ້ເຮົາກະຍັງຢູ່ໃນໄຮ່ ມື້ນີ້ກະຢູ່ສາມຄົນ ມີນ້ອງຕຸກຕາ ແລະກະນ້ອງບົວພານຳເນາະ. ສຽງກະຈັນຮ້ອງ. ຍາມນີ້ນີ້ ຕົກແລງມານີ້ ສຽງກະຈັນຮ້ອງສະໜັ່ນທົ່ວປ່າເລີຍ. ໂອ້ນ ກະຕູບເຮົາຢູ່ທາງນັ້ນແຫຼະ. ດອກຫຍ້າຄາ. ແຕ່ລະເທື່ອເຮົາລົງອາບນ້ຳຫ້ວຍໂຕນັ້ນແຫຼະ ແຕ່ຄືນນີ້ກະຕູບຢູ່ຫັ້ນມີໄຮ່ຄືກັນ ມີກະຕູບ ມີສອງຜົວເມຍເພິ່ນນອນຢູ່ຫັ້ນ. ມີບໍ່ລູກ? ຈັກຈັນມີບໍ່? ມີ. ຈັບ ຈັບລູກ ຈັບ ນີ້ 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 ຫັ້ນ ເອີ ຢ້ຽມ ໄດ້ບໍ່? ໄດ້. ເອີ. ຈັບ ຈັບນີ້ ຈັບ ຈັບ ຫັ້ນ ສອງໂຕ ເອີ ຫັ້ນ ເອົາລະ ກໍຕິດ ຕາ ຕາ ນີ້ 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 ບ່ອນສອງ. ນີ້ແຫຼະ ຈັກຈັນໂຕໄດ້ເມື່ອກີ້. ເຢ້ ກິນ ກິນ ກິນແຕ່ມາຈັກ ກິນແຕ່ຈັກຈັນ ຄືນນີ້ບໍ່ໄດ້ກິນເຂົ້າ ກິນຕອນເຊົ້າມື້ອື່ນ. ເພາະວ່າອີ່ມແລ້ວ ກິນເຂົ້າ ກິນແຕ່ຈັກຈັນ. ມັນຢູ່ ຈັກຈັນເຮົາຂົ້ວແຫ້ງ. ຊ່ວງນີ້ກະພາລູກເມຍນອນ. ພໍດີແຈ້ງພີ່ນ້ອງເອີຍ ມື້ນີ້ກະແຈ້ງກະມືດຕຶບ ບໍ່ເຫັນພູເຫັນຜາ ເຫັນແຕ່ເມກໝອກ. ທາງນັ້ນຄືກັນ. ລູກເມຍຍັງກຳລັງຫຸງເຂົ້າຢູ່ກະໂຕບພຸ້ນແຫຼະ. ລົງໄປເຮັດວຽກແຕ່ເຊົ້າຕໍ່ ກໍບໍ່ຮູ້ວ່າມັນຊິແລ້ວມື້ນີ້ ອາດຈະຊິແລ້ວຢູ່ ນີ້ແຫຼະ ຢ່າງບໍລິເວນນີ້ ສັກກ່ອນຈັ່ງຄາຍຫຍ້າ. ໄມ້ກໍບໍ່ເອົາໃນຕັກ ຈົນເຊາະອັບ ດາວຊິບິນວ່າ. ໃກ້ຈະສຳເລັດແລ້ວພີ່ນ້ອງເອີຍ. ມື້ນີ້ລະມື້ສຸດທ້າຍ ດີໃຈນຳ ໃກ້ມັນແລ້ວລະ ການສັກເຂົ້າໄຮ່. ລົງວຽກແຕ່ 6 ໂມງເລີຍ ຍັງບໍ່ທັນກິນເຂົ້າ. ຕອນນີ້ພໍດີສຳເລັດເສັດສິ້ນ ຢອດເຂົ້າແລ້ວກະເສຍຫຍ້າໄຮ່. ຫຼັງຈາກນີ້ກະຊິເມືອແຕ່ງຢູ່ແຕ່ງກິນນີ້ແຫຼະ. ບາດ ບາດ ພໍດີແລ້ວ ສັກເຂົ້າພໍດີ ຝົນຊິຕົກ ທາງນັ້ນຕົກແລ້ວ ມືດຄຶ້ມເລີຍ. ເອົາຢວກມາເຮັດຂອງກິນ. ຕົກແລ້ວ ມີແຮງ ມີແຮງ. ສາລີກະໂພດໃກ້ຈະຕາຍເບິດ. ແລ້ວ ແກງອັນນັ້ນ ຢວກໃສ່ກັບໝີ່. ໂອ້ ອາຫານການກິນ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າເຊົ້າ ພໍດີຊ່ວງຝົນຕົກ ຊ່ວງນີ້ກະຍັງບໍ່ທັນເຊົາ ຍັງຕົກຢູ່ແຍະໆ. ມາ ມາ ທຸກຄົນມາ ນີ້ ກິນແກງຢວກກັບໝີ່. ໝໍຕົ້ມລາວກໍມາຫວ່າງເຊົ້ານີ້ແຫຼະ. ພໍດີແລ້ວ ກິນເຂົ້າພໍດີ ຝົນຕົກເຊົາແລ້ວນະ ຍັງເມກໝອກຢູ່. ຕໍ່ ມື້ນີ້ກະມື້ສຸດທ້າຍນີ້ແຫຼະ ມື້ນີ້ມື້ແລ້ວ ເຮົາສັກເຂົ້າໄຮ່ ຫຼືວ່າຢອດເຂົ້າໄຮ່ເນາະ ແລ້ວກະເທິງເຮົາຂາຍຫຍ້າເນາະ. ຫຼັງຈາກນີ້ກະຊິໄດ້ກັບບ້ານເນາະ. ເອົ້າ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່